ໂຈນຂຶ້ນຈີ້ຊັບຢູ່ໃນລົດໃຫຍ່. ເປັນຂ່າວອຸທາຫອນສຳລັບທ່ານໃດມີຄວາມຄິດຢາກປຸ້ນ ຢາກຊິງຊັບຄົນອື່ນ, ເພາະໂຈນໃນຂ່າວນີ້ໂຊກຮ້າຍຕາຍຄາຕີນຊາວບ້ານ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຂ່າວທີ່ກຳລັງເປັນກະແສຢູ່ໃນສື່ສັງຄົມອອນລາຍຂອງລາວເນາະ ແລະ ກໍຖືວ່າເປັນອຸທາຫອນສຳລັບທ່ານໃດທີ່ມີຄວາມຄິດຢາກເປັນໂຈນ, ຢາກປຸ້ນຊັບ, ຢາກຊິງຊັບຄົນອື່ນ, ເພາະໂຈນໃນຂ່າວນີ້ໂຊກຮ້າຍຕາຍຄາຕີນຊາວບ້ານເນາະ. ດຽວເຮົາໄປເບິ່ງຄລິບເຫດການນີ້ນຳກັນ. ຢູ່ຕໍ່ໜ້າອັນນ່າ ໂຮງໝໍເມືອງຫົວຂົວນະ ໂຈນປຸ້ນ ຂຶ້ນຈີ້ຊັບຢູ່ໃນລົດໃຫຍ່ ເປັນແມ່ຄ້າພໍ່ຄ້າຢູ່ຕະຫຼາດດຽວກັນນະ ຢູ່ຕະຫຼາດຫົວຂົວນີ້ແຫຼະ. ອັນຜູ້ປຸ້ນຫັ້ນເສຍຊີວິດແລ້ວ ຖືກພົນລະເມືອງລຸມຕີຕິບໍ ບໍ່ລອດແລ້ວ. ແລະ ທີ່ຜ່ານໄປກໍຈະເປັນຄລິບເຫດການເນາະທ່ານຜູ້ຊົມ, ເຊິ່ງວ່າເຫດການນີ້ເກີດຂຶ້ນໃນຕອນແລງເວລາປະມານ 8 ໂມງຂອງວັນທີ 2 ເມສາ 2026 ໄດ້ມີໂຈນໄວກາງຄົນພະຍາຍາມທຳການປຸ້ນເພື່ອຊິງຊັບປະຊາຊົນ, ຜູ້ເສຍຫາຍເປັນເພດຍິງສູງໄວເນາະ. ຈຸດເກີດເຫດບໍລິເວນໜ້າຕະຫຼາດຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຊິ່ງກໍໄດ້ມີໂຈນເນາະ ພະຍາຍາມໃຊ້ກຳລັງໃນການປຸ້ນຊັບທີ່ເປັນຊັບສິນມີຄ່າຂອງຜູ້ເສຍຫາຍ, ແຕ່ວ່າຜູ້ເສຍຫາຍກໍບໍ່ຍອມໃຫ້ງ່າຍໆເນາະ, ເຊິ່ງກໍມີການຊຸດກະຊາກ ແລະ ມີການໃຊ້ກຳລັງກັນ. ເຊິ່ງສັງເກດໄດ້ວ່າເນາະ ຜູ້ເສຍຫາຍນີ້ນະ ໄດ້ຮັບບາດເຈັບບໍລິເວນຕາເບື້ອງຂວາ ມີອາການປູດບວມ, ຄາດວ່າໜ້າຈະຖືກຕ່ອຍທ່ານຜູ້ຊົມ. ແລະ ພົນລະເມືອງດີທີ່ເຫັນເຫດການເກີດຂຶ້ນຕໍ່ໜ້າຕໍ່ຕາກໍບໍ່ໄດ້ນິ່ງນອນໃຈເນາະ, ໄດ້ຮ່ວມມືກັນເຂົ້າໄປຊ່ວຍເຫຼືອຜູ້ເສຍຫາຍ ແລະ ຍັງໄດ້ຊ່ວຍກັນຈັບໂຈນເພື່ອສົ່ງໃຫ້ກັບເຈົ້າໜ້າທີ່ຕຳຫຼວດ. ແຕ່ເຫດການບໍ່ຄາດຄິດກໍເກີດຂຶ້ນ ເພາະວ່າໂຈນດັ່ງກ່າວໄດ້ເສຍຊີວິດຄາທີ່, ເຊິ່ງຄາດວ່າໜ້າຈະມີການຂັດຂືນ ແລະ ກໍບໍ່ຍອມໃຫ້ຈັບງ່າຍໆ ແລະ ພົນລະເມືອງດີກໍໜ້າຈະມີການໃຊ້ກຳລັງທີ່ຮຸນແຮງໄປໜ້ອຍໜຶ່ງ, ເຮັດໃຫ້ໂຈນດັ່ງກ່າວຂາດໃຈໃນທີ່ເກີດເຫດ ແລະ ໃນຕອນນີ້ທ່ານຜູ້ຊົມກໍຍັງບໍ່ຮູ້ສາເຫດທີ່ແທ້ຈິງ. ຫຼັງຈາກຄລິບດັ່ງກ່າວຖືກເຜີຍແຜ່ລົງໃນໂຊຊຽວ, ກໍໄດ້ຮັບຄວາມສົນໃຈຈາກຄົນໃນສັງຄົມເປັນຈຳນວນຫຼວງຫຼາຍ. ຫຼາຍຄົນກໍເຂົ້າໄປສະແດງຄວາມຄິດເຫັນວິພາກວິຈານຕໍ່ກັບການກະທຳດັ່ງກ່າວ, ເຊິ່ງສຽງໃນສັງຄົມກໍແຕກອອກເປັນສອງຝ່າຍທ່ານຜູ້ຊົມ. ສ່ວນສຽງໜຶ່ງໃນສັງຄົມກໍສະໃຈໃນການຈັບໂຈນໃນຄັ້ງນີ້ ກໍຄືການຈັບຕາຍ ແລະ ຄົນໃນສັງຄົມອີກສ່ວນໜຶ່ງກໍເບິ່ງວ່າເປັນການກະທຳທີ່ຮຸນແຮງເກີນກວ່າເຫດ, ເພາະວ່າການກະທຳດັ່ງກ່າວນີ້ ພົນລະເມືອງດີມີຄວາມຜິດຕາມໄປດ້ວຍທ່ານຜູ້ຊົມ. ດຽວເຮົາມາເບິ່ງຂໍ້ມູນທາງກົດໝາຍທີ່ກ່ຽວຂ້ອງນຳກັນ, ເຊິ່ງວ່າການທຳຮ້າຍຮ່າງກາຍເຮັດໃຫ້ຄົນອື່ນຈົນເສຍຊີວິດ ໂດຍບໍ່ມີເຈດຕະນາຂ້າ, ແຕ່ຜົນຂອງການກະທຳເຮັດໃຫ້ຕາຍ ຫຼື ການຂ້າບຸກຄົນອື່ນ ທາງກົດໝາຍອາຍາເປັນການກະທຳຜິດທາງອາຍາທີ່ຮຸນແຮງທີ່ສຸດ. ບົດລົງໂທດມີຕັ້ງແຕ່ຈຳຄຸກໄລຍະຍາວ, ຈຳຄຸກຕະຫຼອດຊີວິດ, ຈົນຮອດປະຫານຊີວິດ, ຂຶ້ນກັບລັກສະນະການກະທຳ ແລະ ເຈດຕະນາ. ກົດໝາຍທາງແພ່ງ, ຜູ້ກະທຳຜິດ ຫຼື ຄອບຄົວຜູ້ກະທຳຄວາມຜິດໃນບາງກໍລະນີ ຕ້ອງໄດ້ໃຊ້ແທນຄ່າເສຍຫາຍທາງແພ່ງ ເຊັ່ນ ຄ່າທຳມະນຽມທຳສົບ, ຄ່າລ້ຽງດູບຸດ ຖ້າຜູ້ຕາຍເປັນເສົາຫຼັກຂອງຄອບຄົວ ແລະ ຄ່າເສຍຫາຍທາງດ້ານຈິດໃຈໃຫ້ແກ່ຍາດພີ່ນ້ອງຜູ້ຕາຍ. ແລະ ທີ່ຜ່ານໄປກໍຈະເປັນກົດໝາຍທີ່ກ່ຽວຂ້ອງທ່ານຜູ້ຊົມ. ຫຼາຍຄົນທີ່ເຂົ້າໄປສະແດງຄວາມຄິດເຫັນວ່າໂຈນສົມຄວນຕາຍ ເພາະເປັນຄົນບໍ່ດີ ໄປກໍ່ເຫດປຸ້ນຊັບຄົນອື່ນ. ແຕ່ທາງກົດໝາຍແລ້ວທ່ານຜູ້ຊົມ, ການປຸ້ນຊັບຖືວ່າມີໂທດເບົາກວ່າການຂ້າຄົນຫຼາຍເທົ່າ. ເຮົາມາເບິ່ງກົດໝາຍທີ່ກ່ຽວຂ້ອງກັບການປຸ້ນຊັບນຳກັນ. ເຊິ່ງການປຸ້ນຊັບມີຄວາມຜິດທາງອາຍາຢ່າງເດັດຂາດ. ຜູ້ກະທຳຜິດຈະຖືກລົງໂທດຕັດອິດສະຫຼະພາບຈຳຄຸກ ແລະ ປັບໃໝຕາມຄວາມຮຸນແຮງຂອງເຫດການ. ກົດໝາຍທາງແພ່ງຈະເຂົ້າມາກ່ຽວຂ້ອງໃນຮູບແບບຂອງການໃຊ້ແທນຄ່າເສຍຫາຍ. ໝາຍຄວາມວ່ານອກຈາກຈະຕິດຄຸກແລ້ວ, ຜູ້ປຸ້ນຕ້ອງໄດ້ສົ່ງຊັບຄືນ ຫຼື ຊົດເຊີຍຄ່າເສຍຫາຍໃຫ້ແກ່ເຈົ້າຂອງຊັບຕາມທາງແພ່ງ. ແລະ ທີ່ຜ່ານໄປກໍຈະເປັນຂໍ້ມູນທາງກົດໝາຍທີ່ກ່ຽວຂ້ອງທ່ານຜູ້ຊົມ. ເຮົາເຫັນໄດ້ຊັດເຈນເລີຍວ່າ ໂທດການປຸ້ນຊັບນີ້ມັນເບົາກວ່າທີ່ພົນລະເມືອງດີໄປຂ້າໂຈນຫຼາຍເທົ່າ. ແຕ່ເຮົາກໍຕິດຕາມຄວາມຄືບໜ້ານີ້ໄປນຳກັນທ່ານຜູ້ຊົມ. ຈາກພົນລະເມືອງດີຕອນນີ້ກາຍເປັນຜູ້ຕ້ອງຫາແບບລວມໝູ່, ເຊິ່ງບໍລິເວນນັ້ນກໍໜ້າຈະມີຫຼັກຖານຫຼາຍຢູ່ເນາະ, ບໍ່ວ່າຈະເປັນກ້ອງວົງຈອນປິດກໍໜ້າຈະຫຼາຍສົມຄວນຢູ່ຫັ້ນແຫຼະ. ແຕ່ເຮົາກໍຕິດຕາມໄປນຳກັນເນາະ ວ່າເຈົ້າໜ້າທີ່ຕຳຫຼວດຈະສາມາດນຳໂຕໃຜໄດ້ແດ່ ມາຮັບຜິດຊອບການຕາຍຂອງໂຈນຄົນດັ່ງກ່າວ. ເຊິ່ງໃນຕອນນີ້ບໍ່ຮູ້ເລີຍວ່າຊິເຫັນໃຈໃຜກ່ອນເນາະ ທັງຜູ້ເສຍຫາຍ, ພົນລະເມືອງດີ ແລະກະຄອບຄົວຂອງໂຈນ. ຜູ້ເສຍຫາຍກໍໜ້າຈະຕື່ນຕະໜົກຕົກໃຈ ແລະກະໄດ້ຮັບບາດເຈັບກັບການກະທຳດັ່ງກ່າວເນາະ, ຕໍ່ໄປກໍໜ້າຈະລະມັດລະແວງ. ສຳລັບພົນລະເມືອງດີເນາະ, ພົນລະເມືອງດີກໍຖືວ່າໜ້າເຫັນໃຈ. ກະວ່າຈະສ້າງຄວາມດີໄປຊ່ວຍເຫຼືອຜູ້ເສຍຫາຍ ກັບກາຍເປັນຜູ້ຕ້ອງຫາຄະດີຂ້າຄົນເນາະ ແລະ ນອກຈາກນັ້ນເອງກໍຍັງເຫັນໃຈຄອບຄົວຂອງໂຈນນຳ. ຈັ່ງໃດກໍຕາມເນາະ, ຂໍໃຫ້ທຸກຢ່າງເປັນໄປຕາມຂະບວນການທາງກົດໝາຍທ່ານຜູ້ຊົມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ນັກຄ້າຢາລາຍໃຫຍ່ຈາກຝັ່ງໄທ ໜີໝາຍຈັບມາກົບດານຢູ່ທີ່ ສປປ ລາວ, ໂດນຕຳຫຼວດລາວລວບ ແລະ ສົ່ງຄືນໃຫ້ກັບເຈົ້າໜ້າທີ່ຕຳຫຼວດໄທ. ໂດຍໃນຂອງຂ່າວນີ້ ຂ້າພະເຈົ້ານຳມາຈາກເພຈສຳນັກຂ່າວ CIA ປະເທດໄທ. ປະຕິບັດການປາບປາມຢາເສບຕິດຂ້າມຊາດຍັງຄົງເດີນໜ້າຢ່າງເຂັ້ມງວດ. ລ່າສຸດເມື່ອເວລາ 9 ໂມງ 30 ນາທີ ວັນທີ 1 ເມສາ 2026 ທີ່ຈັງຫວັດໜອງຄາຍ, ເຈົ້າໜ້າທີ່ຈັງຫວັດໜອງຄາຍ ພ້ອມດ້ວຍຜູ້ອຳນວຍການສຳນັກງານ ປປສ ພາກ 4 ແລະ ຮອງຜູ້ກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ ໄດ້ຮ່ວມກັນຮັບມອບຕົວນາງ ສອນສະຫວັນ ອາຍຸ 32 ປີ ຊາວຈັງຫວັດບຶງການ, ຜູ້ຕ້ອງຫາຕາມໝາຍຈັບສານຈັງຫວັດສະລະບູລີ. ຜູ້ຕ້ອງຫາລາຍນີ້ຖືກອອກໝາຍຈັບໃນຂໍ້ຫາຮ່ວມກັນຈຳໜ່າຍ ແລະ ຮ່ວມກັນມີຢາເສບຕິດໃຫ້ໂທດປະເພດໜຶ່ງ, ນັ້ນກໍຄືຢາບ້າ ໂດຍບໍ່ໄດ້ຮັບອະນຸຍາດ. ຫຼັງຈາກມີພຶດຕິກຳເປັນຕົວການສຳຄັນໃນເຄືອຂ່າຍຄ້າຢາເສບຕິດຂ້າມຊາດລາຍໃຫຍ່. ຈາກການສືບສວນພົບວ່າ ເມື່ອຊ່ວງກາງປີ 2025 ນາງ ສອນສະຫວັນ ມີບົດບາດສັ່ງການ ແລະ ຈັດຫາຢາບ້າຈຳນວນກວ່າ 3.2 ຫາ 3.4 ລ້ານເມັດ, ລັກລອບລຳລຽງຈາກປະເທດເພື່ອນບ້ານເຂົ້າສູ່ພື້ນທີ່ຕອນໃນຂອງປະເທດໄທ, ກ່ອນຖືກເຈົ້າໜ້າທີ່ຂະຫຍາຍຜົນຈົນສາມາດລະບຸຕົວ ແລະ ອອກໝາຍຈັບໄດ້ສຳເລັດ. ແຕ່ເຖິງຢ່າງໃດກໍຕາມ, ຜູ້ຕ້ອງຫາຮູ້ຕົວທັນ ແລະ ຫຼົບໜີຂ້າມແດນໄປລີ້ຊ່ອນຢູ່ໃນ ສປປ ລາວ ຈົນກວ່າເຈົ້າໜ້າທີ່ໄທໄດ້ປະສານຄວາມຮ່ວມມືກັບໜ່ວຍງານຄວາມໝັ້ນຄົງຂອງລາວ ຕິດຕາມຈັບກຸມຕົວໄດ້ໃນນະຄອນຫຼວງວຽງຈັນ ກ່ອນສົ່ງມອບໃຫ້ທາງການໄທດຳເນີນຄະດີ. ລາຍງານລະບຸວ່າ ແມ້ຈະຫຼົບໜີໄປຕ່າງປະເທດ, ຜູ້ຕ້ອງຫາຍັງຄົງມີບົດບາດເຄື່ອນໄຫວໃນເຄືອຂ່າຍ, ເຮັດໜ້າທີ່ປະສານງານລຳລຽງຢາເສບຕິດ, ເຊື່ອມໂຍງກຸ່ມຜູ້ຄ້າຢາທັງຝັ່ງໄທ ແລະ ຝັ່ງລາວ, ໂດຍຮັບຢາຈາກຫົວໜ້າຂະບວນຝັ່ງ ສປປ ລາວ ທີ່ຖືກຈັບກຸມໄປກ່ອນໜ້ານີ້. ທັງນີ້, ເຄືອຂ່າຍດັ່ງກ່າວຖືເປັນສາຍລຳລຽງຫຼັກຂອງຂະບວນການຄ້າຢາເສບຕິດໃນພື້ນທີ່ຊາຍແດນພາກອີສານ, ມີການບໍລິຫານຈັດການຢ່າງເປັນລະບົບ, ທັງດ້ານເສັ້ນທາງລຳລຽງ, ການຂົນສົ່ງ ແລະ ການໂອນເງິນຄ້າຢາ, ສົ່ງຜົນກະທົບຕໍ່ຄວາມໝັ້ນຄົງຢ່າງຮ້າຍແຮງ. ຂໍ້ມູນຈາກສຳນັກງານ ປປສ ລະບຸເພີ່ມເຕີມວ່າ ໃນປີ 2025 ເຄືອຂ່າຍນີ້ມີສ່ວນກ່ຽວຂ້ອງກັບຄະດີຢາເສບຕິດຢ່າງໜ້ອຍຫົກຄະດີ, ສາມາດຈັບກຸມຜູ້ຕ້ອງຫາໄດ້ລວມຫົກລາຍ, ພ້ອມຂອງກາງຢາບ້າກວ່າ 5.8 ລ້ານເມັດ, ຢາໄອສ໌ອີກ 917 ກິໂລກຣາມ. ພາຍຫຼັງການມອບຮັບຕົວ, ເຈົ້າໜ້າທີ່ຈະຄວບຄຸມຕົວຜູ້ຕ້ອງຫາ, ສົ່ງພະນັກງານສອບສວນໃນພື້ນທີ່ເກີດເຫດ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວເນາະທ່ານຜູ້ຊົມ, ເຊິ່ງວ່າຍັງມີນັກໂທດຈາກຝັ່ງໄທຈຳນວນບໍ່ນ້ອຍ ທີ່ຄິດວ່າການເຂົ້າມາກົບດານຢູ່ ສປປ ລາວ ແລ້ວຈະລອດການຈັບກຸມ. ແຕ່ທ່ານອາດຈະລືມໄປວ່າເຈົ້າໜ້າທີ່ຂອງສອງປະເທດນີ້ ເຂົາເຈົ້າກໍມີການປະສານຄວາມຮ່ວມມືດ້ານຄວາມໝັ້ນຄົງຢູ່ແລ້ວ ແລະ ນອກຈາກນັ້ນເອງກໍຍັງມີສັນຍາວ່າດ້ວຍການສົ່ງຕົວຄົນຮ້າຍຂ້າມແດນ. ຈັ່ງໃດກໍຕາມເນາະ ທ່ານຜູ້ຊົມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ມີຄວາມຄິດເຫັນແນວໃດ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.